ທີ່ວ່າເຮົາຄິດແບບນີ້ ຄືເຮົາມັກຢູ່ທົ່ງໄຮ່ທົ່ງນາແບບນີ້ ກໍຄືບໍ່ແມ່ນວ່າເຮົາລ້າຫຼັງນະພີ່ນ້ອງເນາະ. ສາວພຽວກໍຫຼິ້ນໂຊຊຽວທຸກແພລດຟອມຢູ່ ບໍ່ແມ່ນວ່າລ້າຫຼັງ. ກໍຄືສາວພຽວຖ່າຍແບບນີ້ ກໍຄືຕ້ອງການໃຫ້ຍ້ອນໃຫ້ເຫັນວິຖີຊີວິດຄວາມເປັນພື້ນບ້ານນະ ກະວ່າກໍຄືຄຳວ່າບ້ານນອກນີ້ ມັນກໍບໍ່ແມ່ນວ່າລ້າຫຼັງສະເໝີໄປນະພີ່ນ້ອງນະ ມັນຄືສະເໜ່ຢ່າງໜຶ່ງ ເຮັດໃຫ້ຄົນແບບວ່າ ກະເນາະພີ່ນ້ອງ ອັນມານັ່ງຊົມບັນຍາກາດ ແລ້ວກະມື້ນີ້ກະຖືໂອກາດມາຕອບຄຳຖາມ ອັນອ້າຍຜູ້ໜຶ່ງນະ ເພິ່ນຖາມມາວ່າ ສາວພຽວ ເຈົ້າໃຊ້ຊີວິດແບບນີ້ ເຈົ້າບໍ່ຢາກໄປຢູ່ໃນເມືອງ ໄປຢູ່ໝ່ອງທີ່ຈະເລີນແດ່ບໍ່ ເພິ່ນຖາມເນາະ. ສົງໄສເພິ່ນອາດຈະເຂົ້າມາໃໝ່ເນາະ ອັນນີ້ເນາະພີ່ນ້ອງເນາະ. ຢູ່ໃນເມືອງນີ້ກະບໍ່ແມ່ນວ່າສາວພຽວບໍ່ເຄີຍຢູ່ເນາະ ສາວພຽວເຄີຍຢູ່ປະເທດໄທເນາະ ເຄີຍຢູ່ປະເທດໄທ 10 ກວ່າປີເນາະ ກໍຄືຢູ່ນຳເອື້ອຍເນາະ. ຖ້າຄົນຢູ່ກ່ອນໆເພິ່ນຮູ້ຈັກ ອັນນີ້ເພິ່ນໜ້າຈະເຂົ້າມາໃໝ່ ເພິ່ນກໍເລີຍບໍ່ຮູ້ຫັ້ນນະ. ອັນເຄີຍຢູ່ຢູ່ແລ້ວ ຢູ່ໃນເມືອງ ກໍສາວພຽວກໍເຄີຍຢູ່ເນາະ ເຄີຍຢູ່ເປັນ 10 ກວ່າປີພຸ້ນນະ. ສາວພຽວກໍເຫັນມາເບິດແລ້ວ ຊີວິດໃນເມືອງ ບໍ່ແມ່ນສາວພຽວບໍ່ເຄີຍໄປໃສໃດ ສາວພຽວກໍເຄີຍຢູ່ ເຮັດທຸລະກິດນຳເອື້ອຍນູ້ນນີ້ນັ້ນ ເອື້ອຍເພິ່ນມີແຟນຢູ່ໄທເນາະ ປັດຈຸບັນພວກລາວກໍຢູ່ໄທແຫຼະ. ສາວພຽວເພິ່ງກັບມາຢູ່ບ້ານໄດ້ປະມານ 2 ປີ ແລ້ວກໍມາເຮັດຄລິບນີ້. ແລະຄວາມຈະເລີນນີ້ເນາະ ທຸກຄົນຕ້ອງການເບິດທຸກຄົນພີ່ນ້ອງ ຄວາມຈະເລີນ ຄວາມສີວິໄລນີ້ທຸກຄົນຕ້ອງການ ແລ້ວກະອັນຄວາມເປັນພື້ນບ້ານແບບນີ້ກະ ສາວພຽວກໍຕ້ອງການຄືກັນຫັ້ນນະ ແຕ່ວ່າມັນກໍບໍ່ໄດ້ໝາຍຄວາມວ່າທຸກຄົນຈະຕ້ອງມັກຄືເຮົາ ບໍ່ແມ່ນເນາະ ອັນນີ້ນະ. ອັນນີ້ເປັນຄວາມມັກຂອງສາວພຽວ ແລະສາວພຽວກໍເຕີບໃຫຍ່ມານຳວິຖີຊີວິດແບບນີ້ ແລ້ວກໍເຄີຍໃຫຍ່ມານຳທົ່ງໄຮ່ທົ່ງນາ ພໍ່ແມ່ເພິ່ນກໍພາເຮັດໄຮ່ເຮັດນາ ແລ້ວກໍລ້ຽງໃຫຍ່ມາແບບນີ້. ເຮົາ ຄອບຄົວເຮົາກໍບໍ່ໄດ້ມີຢູ່ແລ້ວ ແລ້ວກໍຄືທຸກຍາກລຳບາກ ແຕ່ກ່ອນກໍ ເຮົາກໍເຄີຍໃຫຍ່ມາແບບນີ້ ເຮົາກໍເລີຍຜູກພັນກັບທົ່ງໄຮ່ທົ່ງນາ ກັບບັນຍາກາດ ກັບວິຖີຊີວິດທີ່ສາວພຽວຫາຢູ່ຫາກິນນະ. ສາວພຽວບໍ່ໄດ້ເຮັດຄອນເທັນເດ້ອັນນັ້ນນະ ກໍຄືຄອນເທັນມາຈາກເລື່ອງຈິງຫັ້ນແຫຼະ ທີ່ສາວພຽວເວົ້ານະ. ສາວພຽວທີ່ມັກຫາຢູ່ຫາກິນ ສາວພຽວເປັນຄົນມັກແບບນັ້ນ ກໍຈັ່ງເຮັດອອກມາໄດ້ເນາະພີ່ນ້ອງເນາະ. ສິ່ງທີ່ເຮົາເຮັດນຳສະເໜີອອກໄປ ກໍຄືເຮົາມັກ ເຮົາຈັ່ງນຳສະເໜີອອກໄປໄດ້ຫັ້ນນະ ຫັ້ນແຫຼະ. ຖ້າວ່າໃນເມືອງນີ້ກະບໍ່ແມ່ນວ່າມັນບໍ່ດີເລີຍເນາະພີ່ນ້ອງ ມັນກໍມີຂໍ້ດີ ແລະ ຂໍ້ເສຍແຕກຕ່າງກັນ. ບ້ານນອກນີ້ຄືກັນ ມັນກໍມີຂໍ້ດີ ແລະ ຂໍ້ເສຍແຕກຕ່າງກັນ ແລະ ກໍບໍ່ແມ່ນທຸກຄົນທີ່ຈະມັກຄືເຮົາ ກໍຄືສາວພຽວມັກທົ່ງໄຮ່ທົ່ງນາ ແລະ ກໍບາງຄົນເພິ່ນກໍບໍ່ໄດ້ມັກຄືເຮົາ ບາງຄົນເພິ່ນກໍມັກໃນເມືອງ ຢູ່ໃນເມືອງມັນສະບາຍ ມັນຊິໄປໃສມາໃສກໍໄດ້ ສະດວກສະບາຍ ມີທຸກຢ່າງທີ່ເຮົາຕ້ອງການ ແມ່ນບໍ່? ໃນເມືອງກະ ບາງຄົນເພິ່ນກໍມັກໄປແບບນັ້ນ ແລະ ບາງຄົນເພິ່ນຢູ່ໃນເມືອງແລະ ດົນໄປເພິ່ນກໍເບື່ອ ມັນຢູ່ເຫັນແຕ່ຕຶກ ເຫັນແຕ່ລົດລາ ແລ້ວກະຕ້ອງຫຍັງກໍຫາເງິນຫາຄຳຢູ່ຕະຫຼອດ ແບບວ່າບໍ່ຄ່ອຍໄດ້ຢຸດໄດ້ເຊົາ ແລ້ວກະແຂ່ງຂັນກັນຕະຫຼອດເນາະ. ກໍຄືຊີວິດໃນເມືອງກໍຄືທຸກຄົນຮູ້ໆກັນແຫຼະພີ່ນ້ອງ ມັນຕ້ອງເຮັດງານແບບເລັ່ງລີບໃສ່ຕໍ່ເວລາພີ່ນ້ອງ ແລ້ວກະມັນ ຖ້າວ່າເຮົາເປັນລູກນ້ອງເພິ່ນນູ້ນນີ້ນັ້ນ ມັນກໍຕ້ອງແບບວ່າເລັ່ງລີບຕໍ່ເວລາ ແລ້ວກໍຕ້ອງຕົງຕໍ່ເວລາ ກໍຄືນັ້ນແຫຼະ ເຮົາກໍບໍ່ມີຄວາມເປັນອິດສະຫຼະຫັ້ນນະພີ່ນ້ອງ. ກໍຄືສາວພຽວມາຢູ່ບັດນີ້ ກໍສາວພຽວເປັນອິດສະຫຼະ ເປັນຄືຢາກເຮັດຫຍັງລະເຮັດຫັ້ນນະ ກໍຄືເຮົາຖ່າຍຄລິບແມ່ນບໍ່ພີ່ນ້ອງ ເຮົາຖ່າຍຄລິບນີ້ກໍຄືເຮົາເປັນນາຍຕົວເອງ. ມື້ນີ້ ຖ້າວ່າເຮົາໝັ່ນເຮົາກໍຖ່າຍ ມື້ນີ້ເຮົາຄ້ານເຮົາກໍບໍ່ຖ່າຍ ປະມານນີ້ຫັ້ນນະ. ຖ້າວ່າເຮົາໄປເປັນລູກຈ້າງເພິ່ນເນາະ ຢູ່ໃນເມືອງ ຖ້າເຮົາຊິຂີ້ຄ້ານແຫຼະ ແລ້ວເຮົາບໍ່ໄປເຮັດງານບໍ່ໄດ້ເດ້ ເພິ່ນກໍຕຳໜິເຮົາເນາະ ແມ່ນບໍ່ພີ່ນ້ອງ? ກໍຄືນັ້ນແຫຼະ ຄວາມໝາຍຂອງສາວພຽວກໍຄື ໃນເມືອງກໍດີຢ່າງ ບໍ່ດີຢ່າງ ກໍຄືບ້ານນອກນີ້ກໍດີຢ່າງ ບໍ່ດີຢ່າງເນາະພີ່ນ້ອງ ຄວາມສະດວກສະບາຍມັນແຕກຕ່າງກັນ. ເປັນຫຍັງສາວວຽວຄືມັກອັນຢູ່ແບບນີ້ປະມານນີ້ເນາະ ທີ່ເພິ່ນຢາກຮູ້ ກໍເຮົາຢູ່ກັບປັດຈຸບັນພີ່ນ້ອງ. ກໍຄືຖ້າວ່າເຮົາຢູ່ບ້ານນອກ ຖ້າເຮົາພໍໃຈທີ່ຈະຢູ່ ມັນກໍມີຄວາມສຸກໄດ້ຫັ້ນນະ. ຖ້າວ່າເຮົາຢູ່ໃນເມືອງ ຖ້າເຮົາພໍໃຈທີ່ຈະຢູ່ແບບນັ້ນ ມັນກໍມີຄວາມສຸກໄດ້. ຄວາມສຸກແຕ່ລະຄົນມັນບໍ່ຄືກັນ ກໍຍັງວ່າແຕກຕ່າງກັນ. ສາວພຽວນີ້ກະເຄີຍຢູ່ມາເບິດແລ້ວ ກໍຄືແຕ່ກ່ອນກໍ ໂອ້ ເຮັດນູ້ນນີ້ນັ້ນ ຄ້າຂາຍນູ້ນນີ້ນັ້ນ ແຕ່ກະສຸດທ້າຍກໍບໍ່ສຳເລັດ ແລ້ວກະກັບມາບ້ານ ແລ້ວກະຮູ້ສຶກວ່າແບບນີ້ມັນຕອບໂຈດເຮົາມາກກວ່າຫັ້ນນະພີ່ນ້ອງ. ຕອບໂຈດກໍຄືເປັນນາຍຂອງຕົວເອງ ກໍຄືຖ່າຍຄລິບໄປ ພໍໄດ້ເງິນຈາກຢູທູບທີ່ເຮົາຖ່າຍຫັ້ນນະ ພໍໄດ້ມາລ້ຽງຈຸນເຈືອຊີວິດເຈົ້າຂອງ ມາລ້ຽງດູແລເຈົ້າຂອງ ແລ້ວກະພໍໄດ້ໃຊ້ໄດ້ຈ່າຍ ກໍບໍ່ໄດ້ຫຍັງຫຼາຍມາກມາຍດອກ ກໍພໍໄດ້ໃຊ້ໄດ້ຈ່າຍ ກໍພໍແບບວ່າໃຫ້ເຮົາມີລາຍໄດ້ລ້ຽງເຈົ້າຂອງ ແລ້ວກໍພໍບໍ່ໄດ້ວ່າອີ່ຫຍັງຫຼາຍມາກມາຍດອກ ແຕ່ວ່າເຮົາກະພໍໃຈຫັ້ນນະພີ່ນ້ອງ. ໄດ້ສ່ຳນີ້ກໍພໍໃຈ ກໍຄືມີຄວາມສຸກຢູ່ກັບປັດຈຸບັນເນາະ. ສາວພຽວຈະເນັ້ນປັດຈຸບັນມາກກວ່າ ກໍຄືເຮົາຢູ່ກັບປັດຈຸບັນ ແບບວ່າບໍ່ໄດ້ເພ້ອຝັນວ່າ ເຮົາຕ້ອງເປັນແບບນັ້ນເປັນແບບນີ້ເດີອະນາຄົດ ບໍ່ເຄີຍຄິດ ເພາະວ່າອະນາຄົດ ສິ່ງທີ່ເຮົາມອງບໍ່ເຫັນ ສິ່ງທີ່ເຮົາກຳນົດກົດເກນມັນບໍ່ໄດ້ ແລ້ວມັນບໍ່ແນ່ນອນນະພີ່ນ້ອງ ວ່າຊີວິດເຮົາຊິໄປທິດທາງໃດນະ ເຮົາບໍ່ຮູ້ອັນນັ້ນນະ. ກໍຄືຄວາມພໍໃຈຊະໄປ ເຮົາຢູ່ແບບນີ້ ເຮົາພໍໃຈ ແລ້ວເຮົາຖືກໃຈກັບສິ່ງທີ່ເຮົາເຮັດຢູ່ ມັນກໍເລີຍເກີດເປັນຄວາມສຸກໄດ້ຫັ້ນນະ. ຖ້າເຮົາແບບວ່າຢູ່ແບບບໍ່ພໍໃຈ ບໍ່ມັກຢູ່ແບບນີ້ ບໍ່ມີຄວາມສຸກ ມັນກໍບໍ່ມີຄວາມສຸກເຊັ່ນດຽວກັນເນາະ. ມັນຕ້ອງເກີດຈາກຄວາມພໍໃຈກ່ອນ ແລ້ວກະສາວພຽວຈະເນັ້ນຢູ່ກັບປັດຈຸບັນເປັນຫຼັກ. ສາວພຽວຈະເປັນຄົນທີ່ບໍ່ມັກແຂ່ງຂັນອີ່ຫຍັງເລີຍ. ຖ້າຢູ່ໃນເມືອງເຮົາຈະແຂ່ງຂັນວ່າ ໂອ້ ຕ້ອງເຮັດງານ ຕ້ອງແຂ່ງຂັນກັນ ຜູ້ນັ້ນໄດ້ອັນນີ້ ຜູ້ນີ້ໄດ້ອັນນັ້ນ ເຮົາກໍຕ້ອງຢາກໄດ້ຄືເຂົາແມ່ນບໍ່? ສາວພຽວບໍ່ມັກກົດດັນເຈົ້າຂອງ. ຖ້າໄປຢູ່ລະມັນກົດດັນ ເຫັນເຂົາໄດ້ ເຮົາກໍຕ້ອງໄດ້. ໃນເມືອງນີ້ຄືທີ່ເຫັນແຫຼະ ມັນແຂ່ງຂັນກັນແຮງແມ່ນບໍ່? ເຫັນເຂົາໄດ້ ເຮົາກໍຕ້ອງມີຄືເຂົາ ຖ້າເຮົາບໍ່ມີ ເຂົາກໍ ນັ້ນແຫຼະ ດູຖູກເຮົາ ມັນກໍຫຼາຍແນວເນາະພີ່ນ້ອງເນາະ. ແຕ່ລະງານ ແຕ່ລະພື້ນທີ່ ແຕ່ລະສິ່ງທີ່ເຮົາຢູ່ຫັ້ນນະ ຄົນເຮົາມັນຄິດບໍ່ຄືກັນ ມັນແຕກຕ່າງກັນຢູ່ແລ້ວລະ. ຖ້າເຮົາຢູ່ແບບນີ້ມັນສະບາຍໃຈລະ ສາວພຽວກໍບໍ່ໄດ້ວ່າໄປວຸ່ນວາຍກັບໃຜເນາະ ກໍຄືເຮົາຢູ່ຂອງເຮົາ ກໍຖ່າຍຄລິບໄປ ນັ້ນແຫຼະ. ມັນກໍເລີຍແບບ ຄວາມສຸກມັນກໍບໍ່ໄດ້ຍາກພີ່ນ້ອງ ມັນຂຶ້ນຢູ່ທີ່ໃຈລ້ວນໆ ມັນບໍ່ໄດ້ຢູ່ທີ່ສະຖານທີ່ທີ່ຢູ່ດອກ. ຖ້າເຮົາພໍໃຈມັນກໍມີຄວາມສຸກໄດ້ນະພີ່ນ້ອງ. ສາວພຽວເປັນຄົນບໍ່ມັກບັງຄັບຕົວເອງ ແລ້ວກໍບໍ່ມັກກົດດັນຕົວເອງວ່າ ເຮົາຕ້ອງເຮັດແບບນີ້ໄດ້ເດີ. ຖ້າວ່າກົດດັນຕົວເອງ ຕົວເອງບໍ່ເອົາເລີຍ. ຮູ້ສຶກວ່າມັນເມື່ອຍ ມັນຕ້ອງດີ້ນລົນ ມັນຕ້ອງກົດດັນຕົວເອງປານນັ້ນປະຫັ້ນນະ. ເຖິງເຮົາບໍ່ລວຍ ຖ້າເຮົາຢູ່ແບບນີ້ ຖ້າເຮົາພໍໃຈ ມັນກໍມີຄວາມສຸກແລ້ວຫັ້ນນະ. ກໍຊິມີຄົນວ່າ ຖ້າວ່າເຈົ້າເວົ້າແບບນີ້ ເຈົ້າ ອັນ ຢ່າມາບອກຂ້ອຍໄປບວດເດີ. ຄົນເຮົາເຫັນເຮົາຄິດໄດ້ແບບນີ້ ມັນກໍເປັນຂໍ້ດີຂອງມະນຸດແມ່ນບໍ່ພີ່ນ້ອງ? ຖ້າເຮົາຄິດໄດ້ນະ ພໍໃຈນະ ມັນກໍເປັນຂໍ້ດີ ບໍ່ຈຳເປັນແຕ່ວ່າ ຄິດແບບນີ້ໄປບວດຊະ ເປັນຫຍັງຫັ້ນນະ. ຄຳເວົ້າຂອງເຂົາ ຖ້າເຂົາຄິດໄດ້ມັນດີບໍ່ແມ່ນບໍ່? ຄືຕ້ອງບອກເຂົາໄປບວດ. ການບວດນີ້ມັນບໍ່ໄດ້ກາຣັນຕີວ່າເຈົ້າເປັນຄົນດີສະເໝີໄປເນາະພີ່ນ້ອງເນາະ. ເພາະມີຄົນບໍ່ເຂົ້າໃຈຄຳເວົ້າເຮົາ ບໍ່ເຂົ້າໃຈຄວາມຄິດເຮົາ ລະມັກເວົ້າປະຊົດ ເວົ້າປະຊົດວ່າໃຫ້ໄປບວດ. ມັນບໍ່ແມ່ນຄົນເຮົານະ ຄົນທີ່ບວດນີ້ກະບໍ່ຈຳເປັນຈະຕ້ອງຫຍັງເກາະ ເວົ້າຜິດ ຄົນທີ່ບວດນີ້ບໍ່ໄດ້ວ່າເປັນຄົນດີສະເໝີໄປຫັ້ນນະ. ກໍຄືນັ້ນລະ ກໍຄືເຫັນຂ່າວອອກໂຄມໆ ຄົນທີ່ບໍ່ບວດນະ ກໍເປັນຄົນດີກໍເຍອະແຍະນຳພີ່ນ້ອງເນາະ ຫັ້ນແຫຼະ. ເພາະສະນັ້ນເຮົາຢ່າກາຣັນຕີວ່າແບບນີ້ 100% ບໍ່ແມ່ນເຮົາຈະຕັດສິນນູ້ນນີ້ນັ້ນຫັ້ນນະ. ຄວາມສຸກຂອງຄົນເຮົາມັນກໍຢູ່ທີ່ການພໍໃຈ. ຖ້າເຮົາພໍໃຈມັນກໍຊິຢູ່ແບບວ່າ ບໍ່ມີເງິນຈັກກີບມັນກໍບໍ່ແມ່ນຫັ້ນນະ. ມັນມີນິດໆໜ້ອຍໆ ພໍໃຫ້ເຮົາແບບໃຊ້ຈ່າຍໄປວັນໆ ແລ້ວກະຫາຢູ່ຫາກິນແບບທຳມະຊາດນູ້ນນີ້ນັ້ນ ມັນກະພໍໃຈແລ້ວຫັ້ນນະ. ບໍ່ຈຳເປັນຕ້ອງວ່າລວຍອີ່ຫຍັງ ມີເງິນມາກມາຍ. ທີ່ຈິງນະ ເງິນທອງມັນກະສຳຄັນຫັ້ນແຫຼະ ສຳຄັນກັບຊີວິດຄົນເຮົາປັດຈຸບັນນະພີ່ນ້ອງເນາະ. ເພາະວ່າສະໄໝນີ້ກໍບໍ່ແມ່ນສະໄໝດຶກດຳບັນທີ່ວ່າ ບໍ່ມີເງິນກໍຢູ່ໄດ້ແມ່ນບໍ່? ແຕ່ວ່າສາວພຽວກະດູແລເຈົ້າຂອງໄດ້ ພໍຫາໄດ້ຢູ່. ແຕ່ວ່າແຕ່ກ່ອນເນາະ ທີ່ອັນເຄີຍຢູ່ອັນໄທແຮ່ງແບບວ່າ ເຮົາເຄີຍເຫັນມາເບິດຫັ້ນນະ ເຮົາກໍເລີຍແບບຄິດໄດ້ວ່າ ໂອ້ ດີ້ນລົນໄປມັນກໍບໍ່ຄ່ອຍມີຫຍັງ. ແຕ່ກ່ອນນັ້ນດີ້ນລົນແຮງ ແບບວ່າສຸດທ້າຍກໍບໍ່ໄດ້ຫຍັງທີ່ວ່ານະ. ກໍເລີຍວ່າ ມັນເມື່ອຍເດ້ ແຕ່ກ່ອນນະ ເຮັດອັນ ທຸລະກິດກັບເອື້ອຍຫຼາຍຢ່າງ ກະສຸດທ້າຍກະມັນກະບໍ່ເປັນຕາມທີ່ເຮົາຫວັງຫັ້ນນະ. ກໍເລີຍມາວ່າ ບໍ່ຕ້ອງເອົາຫຍັງຫຼາຍ ບໍ່ຕ້ອງເອົາຫຍັງມາກມາຍ ເອົາສ່ຳນີ້ ແລ້ວອັນເຮັດໃຫ້ເຈົ້າຂອງມີຄວາມສຸກດີກວ່າບໍ່ຫັ້ນນະ. ກໍເລີຍຄິດແບບນີ້ ນັ້ນແຫຼະພີ່ນ້ອງເອີຍ. ສຸດທ້າຍມັນກະ ອັນຄູ່ມື້ນີ້ຄົນທີ່ຢູ່ໃນເມືອງຢາກມາສຳຜັດບັນຍາກາດແບບນີ້ ກໍຄືບາງຄົນທີ່ເພິ່ນບໍ່ໄດ້ເຄີຍໄປອັນໃນເມືອງເລີຍ ເພິ່ນກໍ ສາວພຽວເຂົ້າໃຈຢູ່ໄດ໋ ເພິ່ນກໍຕ້ອງການໄປ ແຕ່ວ່າສາວພຽວກໍເຄີຍສຳຜັດມາແລ້ວເນາະ. ອັນຄົນບໍ່ເຄີຍໄປ ເພິ່ນແນ່ນອນເນາະ ເພິ່ນກໍຢາກ ຫຍັງເກາະ ຢາກເຫັນຄວາມຈະເລີນ ຄວາມສີວິໄລ ທຸກຄົນມັນຕ້ອງການເບິດຢູ່ແລ້ວລະ. ຄືຄົນໃນເມືອງຫັ້ນແຫຼະ ແຕ່ເພິ່ນຢູ່ໃນເມືອງຕະຫຼອດ ແລ້ວເພິ່ນກໍຢາກມາ ຢາກສຳຜັດບັນຍາກາດແບບນີ້ ກໍຄືໃຫ້ຢູ່ແບບນີ້ຕະຫຼອດມັນກໍບໍ່ໄດ້ຄົນເຮົາ ແລະໃຫ້ຢູ່ແບບວ່າ ສາວພຽວເນາະ ຖ້າຢູ່ໃນເມືອງຕະຫຼອດ ສາວພຽວກໍບໍ່ໄດ້ ເພາະສາວພຽວຕິດອັນວິຖີຊີວິດ ຕິດແບບວ່າທົ່ງໄຮ່ທົ່ງນາໄປແລ້ວເນາະ. ກໍຄືຢູ່ໃນເມືອງ ແຕ່ວ່າກໍບໍ່ແມ່ນໃນເມືອງจ๋າດອກ ທີ່ວ່າໄປຢູ່ຫັ້ນກໍໄດ້ ກໍຄືເຮົາກໍຍັງເຫັນທົ່ງໄຮ່ທົ່ງນາຢູ່ ແຕ່ວ່າບໍ່ໄດ້ມາສຳຜັດແບບນີ້ຫັ້ນນະ. ກໍຄືມາບ້ານເຮົາກໍຈັ່ງວ່າໄດ້ສຳຜັດເນາະ ຫັ້ນແຫຼະ. ສິ່ງທີ່ມາຖ່າຍໃຫ້ພີ່ນ້ອງເບິ່ງນະ ຄົນທີ່ເພິ່ນຢາກເບິ່ງກໍຄືຄົນທີ່ຢູ່ໃນເມືອງ ເພິ່ນຢາກເຫັນບັນຍາກາດແບບນີ້ ຄ້າຍໆເພິ່ນເຫັນແລ້ວເພິ່ນຄືແບບວ່າມີອັນຫຍັງ ມີຄວາມສົດຊື່ນ ແລ້ວກະອັນຄ້າຍໆຄືຊາດແບັດເພິ່ນ ຖ້າວ່າໄດ້ມາສຳຜັດອີ່ຫຼີ ມັນກໍຄືນັ້ນແຫຼະ ຄືມາບ້ານເຮົາກໍຄືມັນໄດ້ຊາດແບັດ ແລ້ວກະມັນກະເຕີມພະລັງ ແລ້ວກະກັບໄປເຮັດງານ ມັນກະຈັ່ງຊິອັນຫຍັງເກາະ ຄືຊິມີແຮງສູ້ຕໍ່ຫັ້ນນະ. ແຕ່ວ່າສາວພຽວພັດບໍ່ຄິດຈະຢາກກັບໄປແລ້ວເດ້ ກໍຄືຢາກຢູ່ບ້ານ ແລ້ວກໍຄືຢາກເປັນອິດສະຫຼະແລ້ວນະ. ກັບໄປໃນເມືອງກໍຄືນັ້ນລະ ຕ້ອງໄດ້ຫາເງິນ ແລ້ວກໍຕ້ອງວຸ່ນວາຍ ມັນເປັນແບບ ມັນແຂ່ງຂັນກັນໂພດຫັ້ນນະ. ເອົ້າ ຄວາມຄິດຂອງຄົນແຕ່ລະຄົນມັນກໍບໍ່ຄືກັນເນາະ. ແຕ່ສຳລັບສາວພຽວ ສາວພຽວເຄີຍໄປຢູ່ຢູ່ແລ້ວລະ ກໍຄືຢູ່ນຳເອື້ອຍຢູ່ນຳຫຍັງກໍຄືວຸ່ນວາຍ ແລ້ວກະມັນຕ້ອງແບບວ່າເມື່ອຍແຮງ ຫາເງິນເອົາແທ້ວ່າເມື່ອຍແຮງ ແຕ່ສຸດທ້າຍເຮົາກໍບໍ່ໄດ້ເຫຼືອຫຍັງ. ສຸດທ້າຍເຮົາກໍກັບມາສູ່ຊີວິດແບບວ່າ ທີ່ເຮົາເຄີຍໃຫຍ່ ທີ່ເຮົາໃຫຍ່ມາ ແລ້ວກໍພໍ່ແມ່ກໍລ້ຽງເຮົາມາແບບນີ້. ສຸດທ້າຍເຮົາກໍບໍ່ສາມາດລືມໄດ້ເດ້ ທົ່ງໄຮ່ທົ່ງນາ ບໍ່ສາມາດລືມໄດ້ກັບວິຖີຊີວິດທີ່ເຮົາເຄີຍອັນເຕີບໃຫຍ່ມາແບບນີ້ ກໍຄືທົ່ງໄຮ່ທົ່ງນາຫຼໍ່ລ້ຽງເຮົາມາຈົນປັດຈຸບັນເນາະ. ຫັ້ນແຫຼະ ເພິ່ນຖາມມາ ເພິ່ນກໍບໍ່ໄດ້ວ່າຊິອັນນັ້ນໄດ໋ພີ່ນ້ອງ ລາວກໍແຄ່ຢາກຮູ້ຄວາມຄິດຂອງຄົນທີ່ຢູ່ແບບນີ້. ກໍສາວພຽວກໍວ່າ ກໍເຫັນຫຼາຍຄົນເດ້ ທີ່ເພິ່ນຢູ່ແບບນີ້ກໍໄດ້ ກໍບໍ່ຈັກຄືກັນເນາະ ວ່າເພິ່ນຄິດແບບໃດ ແຕ່ເພິ່ນກໍອາດຈະມີຄວາມສຸກຫັ້ນລະ. ຖ້າຄົນທີ່ຢູ່ແບບນີ້ໄດ້ ກໍຄືທຸກຄົນມັນກໍຕ້ອງມີຄວາມສຸກກັບສິ່ງທີ່ເຈົ້າຂອງເປັນຢູ່ ສິ່ງທີ່ເຈົ້າຂອງມີຢູ່ຫັ້ນລະ ເນາະພີ່ນ້ອງ. ຖ້າເຮົາອັນອີ່ຫຍັງຢູ່ແບບນີ້ ມັນກໍເປັນແບບວ່າຫວນຄິດເຖິງອັນຕອນສະໄໝເຮົາຍັງນ້ອຍຫັ້ນນະ. ແຕ່ພຽວມາທົ່ງນາຍາມໃດ ພຽວຄິດເຖິງຕອນສະໄໝຍັງນ້ອຍ ແບບວ່າທີ່ເຄີຍອັນມີແມ່ຍັງຢູ່ ແຕ່ດຽວນີ້ພໍ່ແມ່ເພິ່ນກະນັ້ນແຫຼະ ພໍ່ກໍໄປບວດ ແມ່ກໍເສຍແລ້ວ ແຕ່ເຮົາກໍຍັງມີຄວາມຊົງຈຳຢູ່ ມີຄວາມຊົງຈຳຢູ່ກັບທົ່ງໄຮ່ທົ່ງນາ ກໍຢູ່ໄປກໍມີຄວາມສຸກ. ແຕ່ວ່າກໍໃຫ້ຢູ່ແບບນີ້ຕະຫຼອດ ມັນໃຫ້ມານອນຢູ່ໄຮ່ຢູ່ນາຕະຫຼອດ ແຕ່ກໍບໍ່ເຮັດເດ້ ເພາະວ່າເຮົາກໍຕ້ອງການແບບນີ້ ແລ້ວກໍຕ້ອງການແບບໄປຢູ່ອັນນຳຊຸມຊົນຄືເກົ່າຫັ້ນນະ. ສຸດທ້າຍແລ້ວກໍໄດ້ ມັນບໍ່ແມ່ນຜູ້ເຖົ້າເນາະ ຊິໃຫ້ນອນອັນລ້ຽງໄກ່ຢູ່ນານະ ກະບໍ່ແມ່ນອີກຫັ້ນນະ. ກະວ່າດົນກະຍ່າງລົງມາເທື່ອໜຶ່ງ ມັນກະພໍເຮັດໃຫ້ເຮົາສົດຊື່ນ. ອັນບ້ານສາວພຽວ ສາວພຽວກໍບໍ່ໄດ້ວ່າບ້ານນອກຫຍັງພໍກະດໍໄດ໋ພີ່ນ້ອງ ກໍຄືສາວພຽວຖ່າຍໃຫ້ເຫັນຫັ້ນແຫຼະ ມັນກະໝູ່ບ້ານໃຫຍ່ ແລ້ວກະຖະໜົນຫົນທາງກໍດີ ແຕ່ເຮົາກໍບໍ່ໄດ້ໄປວ່າໄປອັນມີໃຜມາວຸ່ນວາຍຫັ້ນນະ ກໍຄືໝູ່ບ້ານໃຫຍ່ຢູ່ ແຕ່ສາວພຽວກໍບໍ່ໄດ້ໄປພົບປະໃຜ ກໍຄືຕ່າງຄົນຕ່າງມີວຽກມີການມີງານເຮັດ ກໍບໍ່ໄດ້ວ່າມີໃຜຊິມາແບບມາວຸ່ນວາຍກັນ. ມີຄົນວ່າມັນຄືໝູ່ບ້ານງຽບ ມັນງຽບເພາະວ່າທຸກຄົນເຂົາມີວຽກມີງານເຮັດ ມັນກໍເລີຍງຽບ ກໍຄືທຸກຄົນກໍຕ້ອງ ນັ້ນແຫຼະ ກ່ຽວເຂົ້າກ່ຽວນ້ຳຍາມນີ້ ມັນກໍເລີຍງຽບ ກໍງຽບຕະຫຼອດຫັ້ນແຫຼະ ບ້ານສາວພຽວນະ. ແຕ່ບ້ານໃຫຍ່ຢູ່ ແຕ່ວ່າບໍ່ໄດ້ອັນນັ້ນ ບໍ່ໄດ້ອັນວຸ່ນວາຍ ຢູ່ເປັນສັດເປັນສ່ວນເນາະ ເຮືອນໃຜເຮືອນມັນ ຄືວ່າຫັ້ນລະ. ຫັ້ນແຫຼະພີ່ນ້ອງ ທີ່ເວົ້າມາທັງໝົດທັງມວນນີ້ກະ ນັ້ນແຫຼະ ທຸກຢ່າງທີ່ຈະມີຄວາມສຸກໄດ້ ມັນກໍຂຶ້ນຢູ່ກັບການ ຖືກໃຈແລະພໍໃຈເນາະ. ຖ້າມັນຖືກໃຈເຮົາ ຖ້າມັນຖືກໃຈເຮົາ ເຮົາກໍມີຄວາມສຸກໄດ້ເນາະ. ທີ່ວ່າເຮົາຄິດແບບນີ້ ຄືເຮົາມັກຢູ່ທົ່ງໄຮ່ທົ່ງນາແບບນີ້ ກໍຄືບໍ່ແມ່ນວ່າເຮົາລ້າຫຼັງນະພີ່ນ້ອງເນາະ. ສາວພຽວກໍຫຼິ້ນໂຊຊຽວທຸກແພລດຟອມຢູ່ ບໍ່ແມ່ນວ່າລ້າຫຼັງ. ກໍຄືສາວພຽວຖ່າຍແບບນີ້ ກໍຄືຕ້ອງການໃຫ້ຍ້ອນໃຫ້ເຫັນວິຖີຊີວິດຄວາມເປັນພື້ນບ້ານນະ. ກະວ່າກໍຄືຄຳວ່າບ້ານນອກນີ້ ມັນກໍບໍ່ແມ່ນວ່າລ້າຫຼັງສະເໝີໄປນະພີ່ນ້ອງນະ. ມັນຄືສະເໜ່ຢ່າງໜຶ່ງ ເຮັດໃຫ້ຄົນແບບວ່າ ຄືຄົນທີ່ຕ່າງຈັງຫວັດເຂົ້າໄປເຮັດງານຢູ່ໃນເມືອງ ກໍຄືເພິ່ນຈະ ອີ່ຫຍັງເກາະ ຈະຄິດເຖິງບັນຍາກາດແບບນີ້ ຄືເພິ່ນເຫັນສາວພຽວຖ່າຍລົງ ເພິ່ນຈະເບິ່ງແລ້ວເພິ່ນຈະມີຄວາມສຸກ. ນັ້ນແຫຼະ ກໍຄືເຮົາສົ່ງມອບຄວາມເປັນພື້ນບ້ານນີ້ໄປເຖິງຄົນທີ່ເພິ່ນຢູ່ໃນເມືອງຫັ້ນ ໃຫ້ເພິ່ນມີກຳລັງໃຈສູ້ງານຕໍ່ໄປ. ບາງຄົນເພິ່ນ ໂອ້ຍ ຄິດຮອດສະໄໝຕອນຍັງນ້ອຍເດ້ ເພິ່ນເຫັນ ແມ່ນບໍ່ພີ່ນ້ອງ? ກໍຄືນັ້ນແຫຼະ ຄຳວ່າບ້ານນອກນີ້ ມັນບໍ່ແມ່ນວ່າຄວາມລ້າຫຼັງລ້າສະໄໝເນາະພີ່ນ້ອງເນາະ. ກໍຄືເປັນວິຖີຊີວິດ ຄືປູກຝັງເຮົາ ລ້ຽງເຮົາມາແຕ່ນ້ອຍຈົນໃຫຍ່ ກໍຄືເຮົາເຄີຍຢູ່ແບບນີ້ ເຮົາກະໄປຢູ່ໃນເມືອງ ເຮົາຈະນຶກເຖິງຄຳວ່າ ເປັນທົ່ງນາ ເປັນວິຖີຊີວິດ ເປັນຄວາມເປັນພື້ນບ້ານ ເຮົາຈະນຶກເຖິງແບບນີ້ ກໍຄືນັ້ນແຫຼະ ຄືສາວພຽວເວົ້າໃຫ້ຟັງ ກໍຄືຄົນທີ່ເພິ່ນຢູ່ໃນເມືອງ ເພິ່ນຈະເບິ່ງແລ້ວເພິ່ນຈະມີຄວາມສຸກນັ້ນແຫຼະພີ່ນ້ອງ. ມັນບໍ່ແມ່ນວ່າເຮົາລ້າຫຼັງລ້າສະໄໝ. ຄຳວ່າຫຍັງເກາະ ສະໄໝໃໝ່ນີ້ມັນກະມີຄືຫຼຽນສອງດ້ານນີ້ພີ່ນ້ອງ ມັນກະຈະນັ້ນລະ ມັນກະຈະມີດ້ານດີດ້ານບໍ່ດີ. ສະໄໝໃໝ່ເກີນໄປ ມັນກະມີແບບວ່າ ມີອີ່ຫຍັງແບບມາແກມເຮັດໃຫ້ທຸກຢ່າງມັນເສື່ອມໄປ. ຄວາມເປັນວິຖີຊີວິດຄືພື້ນບ້ານ ບາງເທື່ອທຸກຄູ່ມື້ນີ້ມັນເລີ່ມຫຼຸດນ້ອຍຖອຍລົງ ເລີ່ມເສື່ອມໄປແລ້ວພີ່ນ້ອງ. ຫັ້ນແຫຼະ ມັນເລີ່ມເສື່ອມໄປທີລະໜ້ອຍ ບາງຄົນກະແທບຈະບໍ່ໄດ້ສົນໃຈກັບຄວາມເປັນພື້ນບ້ານແລ້ວນະ ກໍຄືແບບຫຼົງໄຫຼໄປນຳແບບວ່າຍຸກສະໄໝໃໝ່ແລ້ວ. ແຕ່ສາວພຽວນະ ເປັນຄົນທີ່ມັກອີ່ຫຍັງທີ່ແບບວ່າຄວາມເປັນພື້ນບ້ານໃດ໋. ນັ້ນແຫຼະ ສິ່ງທີ່ເວົ້າໃຫ້ຟັງກໍຄືຄຸຍກັນ ເວົ້າໃຫ້ກັນຟັງມ່ວນໆເນາະພີ່ນ້ອງ. ມື້ນີ້ບໍ່ໄດ້ວ່າຊີຣຽສອີ່ຫຍັງ ແລະອ້າຍເພິ່ນຖາມມາ ເພິ່ນກະພຽງແຄ່ຢາກຮູ້ວ່າສາວພຽວຄິດຈັ່ງໃດເນາະ ວ່າຢູ່ແບບນີ້ຄິດຈັ່ງໃດ. ກໍຄືເຮົາພໍໃຈແຫຼະພີ່ນ້ອງ ຖ້າພໍໃຈນະ ຊີວິດກໍມີຄວາມສຸກ ຖ້າເຮົາພໍໃຈໃນສິ່ງທີ່ເຮົາເປັນຢູ່ ແລະ ປັດຈຸບັນພີ່ນ້ອງ. ໂຟກັສທີ່ປັດຈຸບັນ. ເອົາ ພີ່ນ້ອງ ໃຜເຂົ້າມາໃໝ່ກໍຝາກຊ່ອງນ້ອຍໆບ້ານໆແດ່ເດີຈ້າພີ່ນ້ອງ. ຫັ້ນແຫຼະ ຂໍຂອບຄຸນ ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມກັນ. ພົບກັນໃໝ່ຄລິບໜ້າເນາະ ສຳລັບມື້ນີ້ກະສະບາຍດີ.